ປັນຫຍັງມື້ນີ້ຄືສີເຫງົາໆ ໂຕກໍຈ່ອຍໆ ເປັນຫຍັງ? ຫຼາຍໃຈບໍ່ ຫຼືວ່າອົກຫັກ? ບໍ່ໄດ້ອົກຫັກກັບໃຜ ບໍ່ໄດ້ຫຼາຍໃຈ ແຕ່ວ່າເນັດຊິໝົດ ເນັດຊິເບິດ ເອີຍ ກໍເລີຍໂຕຈ່ອຍເນາະ. ນີ້ຄັບ ສາວລາວຂໍໂຕຍພີ່ນ້ອງ ເພິ່ນວ່າເນັດເບິດ ກໍເລີຍໂຕຈ່ອຍ ຄັນຕື່ມເນັດໂຕກໍຕຸ້ຍໜ້ອຍໜຶ່ງພີ່ນ້ອງ. ໄດ້ ອ້າຍຊິກັບກ່ອນເດີນ້ອງເດີ. ໂດຍ. ມື້ໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າ ບັນຊວນ ບາຍບາຍ. ເອົາ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ບັນຍາກາດຍາມແລງ FC ໃໝ່ FC ເກົ່າ ມື້ນີ້ກໍມາພົບມາພໍ້ກັບບ່າວບຸນຕາ ບ້ານນອກຜາບັງກອກຄືເກົ່າພີ່ນ້ອງເອີຍ. ມື້ນີ້ບ່າວບຸນຕາກະຊິພາຢູທູບເບີມືໃໝ່ພີ່ນ້ອງເອີຍ ເພິ່ນຢາກເຫັນວິຖີຊີວິດສາວອ້ອຍສາວຈ່ອຍຫຼາຍ ເພິ່ນເຫັນແຕ່ຢູ່ໃນຄລິບບ່າວບຸນຕາ ມື້ນີ້ກະຊິພາເພິ່ນເຫັນແທ້ຫຼືບໍ່ພີ່ນ້ອງ ເປັນຈັ່ງໃດມື້ນີ້ ເຫັນແທ້ບໍ່? ເຫັນແທ້ແລ້ວ ເຫັນແທ້ເນາະ ດີໃຈຫຼາຍໆ. ນີ້ຄັບ ອັນນີ້ກໍຈະເປັນສາວອ້ອຍ ມາເຫັນໂຕຈິງແມ່ນງາມກວ່າຢູ່ໃນຊ່ອງຢູທູບອີກພີ່ນ້ອງ. ໂອ້ ພີ່ນ້ອງ ດີມົກດີໃຈຫຼາຍໆເນາະ. ຈັ່ງໃດກໍຝາກກົດຕິດຕາມໄວ້ເດີພີ່ນ້ອງ ຝາກເປັນກຳລັງໃຈໃຫ້ເພິ່ນແດ່ FC ບ່າວບຸນຕາ. ຊື່ຊ່ອງ ເດີພີ່ນ້ອງເດີ ຊື່ຊ່ອງວ່າແນວໃດ? ວິຖີຊີວິດຄົນໄທບ້ານ ວິຖີຊີວິດຄົນໄທບ້ານ ພາສາໄທພີ່ນ້ອງ ຝາກກົດຕິດຕາມໄວ້ເດີພີ່ນ້ອງເອີຍ ຝາກເປັນກຳລັງໃຈໃຫ້ເພິ່ນແດ່ ເພິ່ນຫາກເຮັດມືໃໝ່ໆພີ່ນ້ອງ ເປັນກຳລັງໃຈໃຫ້ເພິ່ນ ເຮົາກໍເປັນພີ່ນ້ອງກັນລະພີ່ນ້ອງ. ຈັ່ງໃດເຮົາກໍຊິພາສາວອ້ອຍໄປຕັກນ້ຳເນາະ. ໂດຍ. ຈັ່ງໃດກໍໄປນຳກັນເລີຍພີ່ນ້ອງ. ສະບາຍດີກ່ອນແດ່. ສະບາຍດີ. ມື້ນີ້ຊິພາໄປໃສ? ຊິພາ FC ໄປຕັກນ້ຳ. ຕັກນ້ຳ. ໂດຍ. ຕັກນ້ຳຢູ່ໃສ? ຢູ່ ນ້ຳສ້າງບໍ່? ໄປໄກບໍ່ນ້ອງ? ໄກ. ໄກບໍ່? ໂດຍ. ບໍ່ໄດ້ຮ້າຍບໍ່? ຢູທູບເບີມືໃໝ່ມາຢ້ຽມຢາມ. ດີໃຈ. ດີໃຈບໍ່? ເອີຍ ເປັນຈັ່ງໃດ ຫຼໍ່ບໍ່? ຫຼໍ່ມາກ. ຫຼໍ່ມາກ. ເອີຍ ສາວຈ່ອຍຢູ່ໃສ? ສາວຈ່ອຍ ໂອ້ ສາວຈ່ອຍກຳລັງຊິເອົາເຄື່ອງເນາະ. ຈັ່ງໃດກໍໄປນຳກັນ ໄປນຳກັນພີ່ນ້ອງ. ໂອ້ ເຈີຄູ່ຊະເນາະ. ຕອນນີ້ກະສາວຈ່ອຍກະກຽມເຄື່ອງກຽມຂອງແລ້ວພີ່ນ້ອງເອີຍ ເຈົ້າກະຊິກຽມໄປຕັກນ້ຳ ໃສ່ກະເປົາ ພາຍເອົານ້ຳ ເອົານ້ຳທຸກຄົນ. ສາວອ້ອຍ ສາວຈ່ອຍ ທັກທາຍ FC ກ່ອນແດ່. ໂອ້ຍ ໜ້າບູດໜ້າເບື່ອແທ້ມື້ນີ້ ເປັນຫຍັງ? ສະບາຍດີ. ເຂີນຫຼາຍມື້ນີ້ ເປັນຫຍັງ? ບໍ່ໄດ້ເປັນຫຍັງ. ຫາກໍມາແຕ່ເຮັດວຽກບໍ່? ໄປເອົາຟືນ. ເອົາຟືນ. ທັກທາຍ FC ເພິ່ນແດ່. ສະບາຍດີ. ສະບາຍດີ. ມື້ນີ້ຊິພາ FC ເພິ່ນໄປໃສ? ໄປຕັກນ້ຳ. ໄປຕັກນ້ຳ. ໂດຍ. ມື້ນີ້ຢູທູບເບີມືໃໝ່ຢາກເຫັນຕົວຈິງນ້ອງ ເພິ່ນເຫັນແຕ່ໃນຄລິບ ເພິ່ນເຫັນແບບວ່ານ້ອງສອງຄົນເອົາຜົວນຳກັນໄດ້ ແມ່ນບໍ່? ໂດຍ ໂດຍ. ແມ່ນອີ່ຫຼີພີ່ນ້ອງ. ມາແຕ່ໃສ? ມາແຕ່ເມືອງຊົນພຸ້ນໃດ໋ ມາໄກເດ້. ອໍ ຫຼາຍຫຼັກກິໂລເດ້. ໂດຍ. ມື້ນີ້ບ່າວວິຖີຊີວິດໄທບ້ານ ເພິ່ນຢາກເຫັນວິຖີຊີວິດນ້ອງ ຈັ່ງໃດກໍໄປນຳກັນເດີພີ່ນ້ອງເດີ ເດີນ້ອງເດີ. ໄປ ລຸຍບັດນີ້. ແຕ່ລະມື້ນ້ອງໆສອງຄົນໄປຕັກນ້ຳຕະຫຼອດເລີຍບໍ່? ໂດຍ. ຕື່ນມາກໍຕ້ອງໄປຕັກ ຈຶ່ງໄປເຮັດວຽກ. ຕ້ອງໄປຕັກຕະຫຼອດເລີຍ? ໂດຍ. ຄັນບໍ່ໄດ້ໄປຕັກເດ້ ອີ່ພໍ່ອີ່ແມ່ຮ້າຍບໍ່? ບໍ່ມີນ້ຳກິນ. ບໍ່ມີນ້ຳກິນ. ເອີ ພີ່ນ້ອງ ສາວສອງໄອ້ນ້ອງ ຝາແຝດບໍ່ນ້ອງບໍ່? ບໍ່. ບໍ່ແມ່ນ. ໂດຍ. ຄືຊື້ເສື້ອສີດຽວກັນເລີຍ. ເອົາຜົວນຳກັນ. ເອົາຜົວນຳກັນໄດ້. ເອີຍ ເອົາຜົວນຳກັນໄດ້ພີ່ນ້ອງ. ຊື້ຫຍັງກໍຊື້ນຳກັນ. ເອີ ຊື້ຫຍັງກໍຊື້ນຳກັນ. ບັດຂີ່ລົດເດ້ບັດນີ້ ຂີ່ນຳກັນ. ໂດຍ. ບັດຂີ້ອາຍເດ້ບັດນີ້ນີ້. ຂີ່ບໍ່ໄດ້. ຂີ່ບໍ່ໄດ້. ເອີຍ ພີ່ນ້ອງ ນີ້ ໜ້າຮັກຫຼາຍ ໜ້າຮັກຫຼາຍ ສອງໄອ້ນ້ອງຊົນເຜົ່າໂຕຍ. ສວນນ້ອງບໍ່? ໂດຍ. ໂອ້ ສວນກະງາມ ມັນຕົ້ນກະງາມ ຄົນກະງາມເນາະ. ວາສະໜາຜູ້ໃດເນາະ ຊິໄດ້ເປັນເມຍຄູ່ຄອງນີ້ ຮະ? ບໍ່ມີໃຜມັກ. ບໍ່ມີໃຜມັກ. ຍັງບໍ່ມີໃຜເອົາ. ແມ່ນບໍ່? ບໍ່ມີໃຜເອົາ. ໄມ້ບ້ານກາງປ່າ. ເອີ ຄົນກະງາມເນາະ. ກາງເພິ່ງເງິນປ່າເລິກເນາະ. ແມ່ນ. ເຫັນເປັນບຸນຕາແລ້ວມື້ນີ້ພີ່ນ້ອງເອີຍ. ງາມຫຼາຍບໍ່ມື້ນີ້ບໍ່? ງາມຫຼາຍ. ງາມຫຼາຍ ຈົນເວົ້າບໍ່ອອກເນາະ. ນີ້ຄັບ ບຸຍທາງແຈກເລີຍ. ເອົານະ ມາມຸງໂກລອ ລອເຕຕະນີ້ຍຳຍິມ. ເພິ່ນເລີຍຊິມາກົນມັນຊອຍເນາະ ປີໜ້ານີ້ພີ່ນ້ອງ. ບໍ່ມີລູກເຂີຍມາກົນຊອຍ. ຊິເອົາບໍ່ ຜູ້ບ່າວຝັ່ງໄທມາກົນຊອຍນີ້? ເອົາ. ເອົາເນາະ. ໂດຍ. ແຕ່ບໍ່ມີໃຜ ປ້ານ້ອງຄືໄກແທ້ ຍັງບໍ່ທັນໄດ້ຮອດບໍ່? ຍັງບໍ່ທັນຮອດ. ໂອ້ ຍັງບໍ່ທັນໄດ້ຮອດພີ່ນ້ອງ. ແຕ່ລະມື້ແຕ່ລະວັນໄປຕັກແບບນີ້ຕະຫຼອດເລີຍບໍ່? ໂດຍ. ໂອ້ ຄືບໍ່ຖືລົດມາ? ທາງໄປກໍມີຮອດເຂດ. ຕອນນີ້ກໍຮອດທົ່ງນາເລີຍເນາະ. ແມ່ນ. ໃກ້ຊິຮອດນ້ຳສາງແລ້ວ. ໂດຍ. ແຕ່ລະປີນ້ຳຢູ່ນີ້ຕະຫຼອດເລີຍບໍ່? ແມ່ນແລ້ວ. ໂອ້ ພີ່ນ້ອງ ມັນເປັນບໍ່ໃຫຍ່ບໍ່ນ້ອງ? ບໍ່ໃຫຍ່. ໂອ້ ພີ່ນ້ອງ ນ້ຳສາງແບບຊົນເຜົ່າບຣູ ການໃຊ້ຊີວິດບ້ານນອກບ້ານນາ ເປັນເວລາພີ່ນ້ອງເອີຍ ມີສາວລາວພາໂຕຍ ສອງອ້າຍນ້ອງ ລາວບໍ່ແມ່ນຝາແຝດເດ້ພີ່ນ້ອງ ສ່ວນສາວອ້ອຍ 15 ປີ ສາວຈອຍ 17 ປີ ພີ່ນ້ອງ ສອງອ້າຍນ້ອງຢູ່ນຳກັນໄດ້ ເອົາຜົວນຳກັນໄດ້ ເພິ່ນວ່າພີ່ນ້ອງເອີຍ ແມ່ນແທ້ບໍ່ເນາະ ວ່າເອົາຜົວນຳກັນໄດ້ ແທ້. ແທ້ບໍ່? ໂດຍ. ຂ້ອຍບໍ່ໄປເອົາເລີຍ. ຕອນນີ້ກະຮອດນ້ຳບ່ອນນ້ອງໆໄປຕັກແລ້ວພີ່ນ້ອງ ມັນຈະເປັນນ້ຳສາງເດ້ ເປັນບໍ່ພີ່ນ້ອງເອີຍ ບໍ່ຕາມທົ່ງນາ ເຂດບຣູບ້ານເຮົາເປັນມີລະພີ່ນ້ອງ ບໍ່ມີນ້ຳຊື່ຢູ່ໃນເມືອງໃນສານ ຢູ່ໃນຮ້ານພີ່ນ້ອງ. ມີຢູ່. ບໍ່ມີເງິນເນາະ. ບໍ່ມີເງິນ. ບໍ່ມີເງິນຈະຊື້ກໍເລີຍ ໃຫ້ແນ່ ບໍ່ມີເງິນນີ້ ບໍ່ມີນ້ຳ. ໃຜວ່າບໍ່ມີນ້ຳ? ເຈົ້າແຫຼະ. ຄັບ ຮອດແລ້ວ ບ່ອນນ້ຳທີ່ນ້ອງໆຕັກເດີພີ່ນ້ອງ. ກ່ອນຊິຮອດນ້ຳນີ້ຕ້ອງລ້າງມືກ່ອນບໍ່? ບໍ່. ຮະ? ຄັນບໍ່ລ້າງບໍ່ໄດ້ບໍ່? ລ້າງມືກ່ອນເນາະ ບາງທີກໍເຮົາຈັບມີຫຼາຍແນວເນາະ. ໂດຍ. ປ້າ ຄືເອົາສະໄລທຳມະຊາດຖູຊະອ້ອຍ ຄັກແທ້. ມັນເປື້ອນ. ເປື້ອນຫຼາຍ ກໍເລີຍເອົາດິນຊາຍ ແຮ່ຊາຍມາຖູ. ການເຂົາເຈົ້າໃຫ້ເທີດຕຸກສະອາດທຸກຄົນ ໃຫ້ເອົາດິນຊາຍນີ້ເນາະມາຖູຕຸກໆເລີຍເນາະ ໃຫ້ເທີດມັນງາມ. ເປົ່າໄປແລ້ວ ເປົ່າໄປແລ້ວ. ນີ້ພີ່ນ້ອງ ນ້ຳທີ່ສາວອ້ອຍສາວຈອຍໄປຕັກເດ້ ຊຸດກ່ອນກະສາວອ້ອຍສາວຈອຍກະໄປສະນ້ຳຈຸດນີ້ ງາມດີເນາະ. ເພາະວ່າຈຸດນັ້ນກະ ຊຸດກ່ອນກະສາວອ້ອຍຢາກໄປຕັກນ້ຳ ສ່ວນປົກກະຕິກະເຂົາເຈົ້າໃຊ້ຊີວິດປະຈຳວັນ ແຕ່ມື້ນັ້ນກະບັງເອີນຄວາຍລົງຈຸດນີ້ ກໍເລີຍຂາດນ້ຳສອງມື້ສາມວັນພີ່ນ້ອງເອີຍ. ນີ້ນ້ຳຈຸດນີ້ ມື້ນີ້ກະ ໄດ້ກວາດໃໝ່ເນາະ. ແມ່ນ ອັນນີ້ເຈົ້າຮັກສາໃຫ້ມັນສະອາດ ກໍເລີຍມື້ນີ້ກະໄດ້ນ້ຳກິນແລ້ວ ສາວອ້ອຍສາວຈອຍພີ່ນ້ອງເອີຍ. ຊິໄດ້ກວາດມືອີກແລ້ວເນາະ. ເຮັດຫຍັງສາວອ້ອຍ? ຮະ? ເອົາມຸ້ງແກ ມັນບໍ່ມີມຸ້ງ. ໂອ້ ຕ້ອງນ້ຳ ຕ້ອງນ້ຳໃຫ້ສະອາດ. ມັນຫາດແລ້ວ ມັນພໍຄວັດມືແລ້ວ. ມັນບໍ່ໄດ້. ແມ່ນ. ງາມແລ້ວບໍ່ບາດນີ້? ຫຍັງຄືກົມແທ້? ຮະ? ຄິດຮອດຜູ້ບ່າວໄປຈັກ. ແມ່ນ ຮອດຜູ້ບ່າວໂຕໂອ້ຍ. ບໍ່ມີຜູ້ບ່າວ ໂສດ. ແລ້ວມາເບິ່ງການຕັກນ້ຳຂອງສາວເຮົາຕາໂອ້ຍເນາະພີ່ນ້ອງ. ໂດຍ. ຍາມຄ່ຳໆ ຈາກໃກ້ແຄມພູແຄມຜາເນາະ ຍາມແລງພຸ້ນ ທາງພຸ້ນກໍມີພູໄດ໋ພຸ້ນ ໄກພຸ້ນພີ່ນ້ອງ ເພາະວ່າມັນຄ່ຳແລ້ວເນາະ ມັນກໍຄ່ອຍບໍ່ເຫັນເນາະ. ມື້ນີ້ມັນກໍເປັນໂນນພູແລ້ວ ເຮັດໃຫ້ສວຍງາມຫຼາຍທຸກຄົນເນາະ ຜູ້ສາວກໍງາມ ທ້ອງຟ້າກໍງາມເນາະ. ຫຼັງຈາກເຮົາລ້າງດ້ວຍຊາຍ ດ້ວຍແຮ່ຊາຍ ມັນຈະໃສງາມທຸກຄົນ ອັນນີ້ເນາະ ຈະງາມເນາະ. ໝົດໝູ່ບ້ານບໍ່ມາເອົາໃນນີ້? ບໍ່ ມີແຕ່ເຂດແຖວໆນີ້ແຫຼະ. ມັນມີຫຼາຍບ່ອນ. ມີຫຼາຍບ່ອນ ນ້ຳບໍ່ນີ້ເນາະ. ໂດຍ. ນ້ຳໄຫຼຈາກປ່າເດ້ທຸກຄົນເນາະ ນ້ຳບໍ່ທີ່ສະອາດເນາະ. ຄືບໍ່ເອົາສະຫຼາມມາເອີບບໍ່ ບໍ່ຢ້ານຄວາຍລົງບໍ່ນີ້? ບໍ່ຢ້ານ. ມັນຊິບໍ່ລົງບໍ່? ລົງ ຄວາຍລົງແລ້ວນະເທື່ອໜຶ່ງ. ຈັກຄວາຍຈັກຄົນ. ຢ້ານຄວາຍລົງເດ້. ກິນໂດຍ ໄຫຼມາໄຫຼເຕົາລະ ເອີ ເຕົາ. ປ່ຽນກັນຕັກບໍ່ອ້ອຍ? ສາວຈອຍບໍ່ຢາກຕັກ. ເອີ ສາວຈອຍຕັກສຳເລັດແລ້ວ. ເປັນຫຍັງຄືຖິ້ມຕົວນັ້ນ? ເປັນເລີນນະ. ມັນບໍ່ມີກັນຕຶບໆ. ບໍ່ມີຜ້າ. ບໍ່ມີຜ້າແລ້ວ. ເອີ ບໍ່ມີຜ້າກໍຕ້ອງໄດ້ປະໄປເນາະພີ່ນ້ອງ ເພາະວ່າເວລາອອກເມືອມັນນ້ຳມັນຊິຄວ່ຳຊິເຮນະ ຊິຫຼຸດອອກຈາກກະສອບເນາະ. ຍິ້ມຫຍັງສາວອ້ອຍ? ຮະ ຄືຍິ້ມຕະຫຼອດ? ຍິ້ມ ມີຄົນມາຢ້ຽມຢາມ. ເສື້ອຄູ່ໄດ້ທຸກຄົນ. ຊື້ມາເທົ່າໃດເສື້ອນີ້ ຄືງາມແທ້? 100,000. 100,000. ໂອ້ ສອງຜືນກໍ 400,000 ເນາະ ແມ່ນບໍ່? 200,000. ຄິດວ່າບໍ່ຮູ້ເງິນລາວ ຮູ້ແຕ່ເງິນໄທ. ບໍ່ເຄີຍເຫັນເງິນໄທ. ບໍ່ເຄີຍເຫັນເງິນໄທ. ເງິນລາວກໍບໍ່ເຫັນຈັບ 200,000. ເອີ ເອົາ ຈັດໄປ ຈັດໄປນ້ອງອ້ອຍ ດຽວມັນຊິຄ່ຳແລ້ວ ເຮົາກໍຊິກັບບ້ານກັບເຮືອນແລ້ວ. ອ້າຍເມືອ ອ້າຍເມືອບ້ານຫຼືວ່ານອນ? ເມືອເມືອງນອງ. ອໍ ຄິດວ່ານອນ ຄິດວ່າເມືອຮອດບ້ານ. ຄັນລາວຢ້ານໃຫ້ນອນຢູ່ເຮືອນນ້ອງກໍໄດ້ບໍ່? ໄດ້. ໃຫ້ລາວນອນຢູ່ໃສ? ຢູ່ຫ້ອງເລີຍ? ຢູ່ນອກ. ຢູ່ນອກ. ໜາວ ຢູ່ນອກ ໃຜນອນຢູ່ນອກ? ເອົາຜ້າຫົ່ມ. ຄິດວ່ານອນຢູ່ຫ້ອງນອນຂອງນ້ອງ. ນອນໄດ້ແຕ່ເຮືອນເນາະ. ໂດຍ. ເອີ ນອນໄດ້ແຕ່ເຮືອນ ສ່ວນຜ້າຫົ່ມກໍບໍ່ໃຫ້ ບໍ່ໄດ້ດອກ ໃນນັ້ນ. ໃຫ້ຢູ່ ແຕ່ວ່າບໍ່ມີ. ບໍ່ມີບໍ່? ສ່ວນສາວອ້ອຍສາວຈອຍໄປນອນກັບຜູ້ບ່າວ ບໍ່ໄດ້ດອກ ນອນຢູ່ເຮືອນເຈົ້າ. ຍັງບໍ່ມີຜູ້ບ່າວ ຍັງໂສດ ໃຈຍັງວ່າງ. ຍິ້ມຕະຫຼອດເລີຍມື້ນີ້ສາວອ້ອຍ ອາລົມດີຄັກແທ້. ສ່ວນສາວຈອຍກຸ້ມໆເງີຍໆຕະຫຼອດ ເປັນຈັ່ງໃດພີ່ນ້ອງເອີຍ? ເມື່ອຍບໍ່ນ້ອງ? ເມື່ອຍ. ເມື່ອຍກໍອົດເອົາ. ນັ້ນເຂົາບໍ່ຮັກກໍຍັງອົດໄດ້. ບໍ່ ຄຳຄົມມາແຕ່ໃສນໍ? ຄຳຄົມສາວຈອຍ. ສາວຈອຍບໍ່? ໂດຍ. ສ່ວນຄຳຄົມສາວອ້ອຍເດ? ບໍ່ຢາກອາບນ້ຳ. ບໍ່ຢາກອາບນ້ຳ. ໜາວກໍອົດເອົາບໍ່? ໜາວກໍອົດເອົາ. ເຂົາບໍ່ຮັກເດ? ເຂົາບໍ່ຮັກກໍເຊົາ. ນີ້ພີ່ນ້ອງ ມີແຕ່ຄຳຄົມສຸດຍອດຫຼາຍເລີຍພີ່ນ້ອງ ສອງອ້າຍນ້ອງນີ້. ບໍ່ຕ້ອງຄິດນຳເຂົາຫຼາຍເນາະ. ແມ່ນ. ແຕ່ເຂົາບໍ່ຮັກກໍອົດເອົາ. ບໍ່ຮັກກໍເຊົາ. ບໍ່ຮັກກໍເຊົາບໍ່? ໂອ້ຍ ພີ່ນ້ອງເອີຍ ເອົາຜົວນຳກັນໄດ້ ເຫັນບໍ່? ໄປນຳກັນໄດ້ອີ່ຫຼີພີ່ນ້ອງ ສອງອ້າຍນ້ອງ ສາວລາວເຜົ່າຕາໂອ້ຍ ອາຍຸ 15 17 ປີ ສອງອ້າຍນ້ອງ. ຖ້າຜູ້ໃດມັກສອງອ້າຍນ້ອງ ຢາກມີເມຍສອງຄົນ ກໍສາມາດມາຫານ້ອງອ້ອຍນ້ອງຈອຍເດີຄັບ ສາວລາວເຜົ່າຕາໂອ້ຍ. ສາວອ້ອຍ ສົ່ງນົງຂາດ ອ້າຍເຫັນ ເຫັນບໍ່? ຮະ? ບໍ່. ບໍ່ເຫັນ. ບໍ່ເຫັນ ບໍ່ໄດ້ຂາດ. ບໍ່ໄດ້ຂາດເລີຍ. ວ່າແຕ່ຕົກເຈີເນາະ. ຕາເວັນກຳລັງແດງ. ຕາເວັນກໍຊິຕົກແລ້ວພີ່ນ້ອງ. ສ່ວນສາວອ້ອຍສາວຈອຍຕັກນ້ຳກໍສຳເລັດ ເຮົາກໍຊິກັບເຮືອນກັບຊານແລ້ວພີ່ນ້ອງເອີຍ. ເປັນຈັ່ງໃດຕອນນີ້ຊິກັບເລີຍບໍ່? ໂດຍ. ຊິກັບເຮືອນກັບຊານເລີຍເນາະ. ໜັກຫຼາຍບໍ່ນ້ອງ? ໜັກ. ໜັກ ປະມານຈັກໂລ? ປະມານ 2 ໂລ. 10 ໂລ. 10 ໂລ. ໂອ້ ຜູ້ລະ 10 ໂລ 20 ໂລເນາະ ບວກເຂົ້າກັນ. ໂອ້ຍ ໜ້າບູດແທ້ສາວຈອຍ. ສາວຈອຍໜ້າບູດຄັກເລີຍພີ່ນ້ອງ. ເພິ່ນວ່າໜັກນຳຫຼາຍພີ່ນ້ອງ. ໄປ ອ້ອຍ ເມືອບັດນີ້. ນີ້ນ້ອງກໍຊິກັບແລ້ວພີ່ນ້ອງ ເຫັນບໍ່ ເສັ້ນທາງການໃຊ້ຊີວິດຊາວບ້ານປ່າ ພຸ້ນພີ່ນ້ອງ ເພື່ອຊິຮອດບ້ານ 2 ກິໂລພີ່ນ້ອງເອີຍ. ໜັກຫຼາຍບໍ່ອ້ອຍ? ໜັກ. ໜັກ. ໂດຍ. ໜັກກໍອົດເອົາບໍ່ນ້ອງ? ອົດ. ໃຫ້ອ້າຍຊ່ອຍບໍ່? ບໍ່. ບໍ່. ເປັນຫຍັງຄືບໍ່ໃຫ້ອ້າຍຊ່ອຍ? ນ້ອງຍັງແຂງແຮງຢູ່ເນາະ ອາຍຸ 15 ປີ. ນີ້ເຫັນບໍ່ ສາວລາວເຜົ່າໂຕຍພີ່ນ້ອງ ຜູ້ໃດຢາກເປັນແຟນກັບລາວສອງອ້າຍນ້ອງນີ້ ໂອ້ຍ ພີ່ນ້ອງເອີຍ ບໍ່ແມ່ນທຳມະດາເດ້ ສຸດຍອດຫຼາຍເດ້ພີ່ນ້ອງ. ສູ້ຊົນອີ່ຫຼີສອງອ້າຍນ້ອງ ການໃຊ້ຊີວິດແບບບຣູໂຕຍພີ່ນ້ອງເອີຍ. ເອົາ ກອດກັນອີກບັດນີ້ ທັງໜັກ ກຸຍນຳ ອອງນຳ ຍັງຊິກອດກັນອີກເນາະ. ໃກ້ຊິຮອດໝູ່ບ້ານແລ້ວເດີພີ່ນ້ອງເອີຍ ຕາມຕິດວິຖີຊີວິດສອງອ້າຍນ້ອງ ສາວບ້ານປ່າເຜົ່າໂຕຍພີ່ນ້ອງ. ເມື່ອຍຫຼາຍບໍ່ນ້ອງ? ແຮງໃກ້ຊິຮອດບ້ານ ແຮງເມື່ອຍຄັກເນາະ. ລົມເຮົາກໍມີຄວາມສຸກຫຼາຍເນາະ. ເປັນຈັ່ງໃດນ້ອງວ່ານ້ອງຈອຍ ມື້ນີ້ໄປຕັກນ້ຳເມື່ອຍຫຼາຍບໍ່? ເມື່ອຍ. ບໍ່ເມື່ອຍ. ເອົ້າ ຜູ້ໜຶ່ງວ່າເມື່ອຍ ຜູ້ໜຶ່ງວ່າບໍ່ເມື່ອຍ. ເມື່ອຍຊິຕິດຕະຫຼອດ. ພີ່ນ້ອງ ຫຼັງຈາກມື້ນີ້ເຮົາໄປຢ້ຽມຢາມນ້ອງອອຍນ້ອງຈອຍ ຕາມຕິດວິຖີຊີວິດສາວລາວເຜົ່າໂຕຍ ກະປະມານສ່ຳນີ້ລະພີ່ນ້ອງ. ແບບບ່ອນເຂົາເຈົ້າໃຊ້ຊີວິດຕັກນ້ຳສາມແບບຊົນນະບົດຊົນເຜົ່າບຣູ ກະຈົບພຽງເທົ່ານີ້ກ່ອນພີ່ນ້ອງເອີຍ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ. ຄລິບໜ້າມາພົບພໍ້ກັນໃໝ່ພີ່ນ້ອງ. ບາຍບາຍແດ່ ບາຍບາຍແດ່. ບາຍບາຍ. ບາຍບາຍ. ເອົ້າ ພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ມື້ນີ້ເຮົາກະຊິພາທີມງານຮັບຊົມວິຖີຊີວິດ ຕາມຕິດວິຖີຊີວິດສາວລາວເຜົ່າໂຕຍ ສອງອ້າຍນ້ອງ ສາວອອຍ ສາວຈອຍ ຄືເກົ່າລະພີ່ນ້ອງ. ເພິ່ນຢາກເຫັນສາວລາວເຜົ່າໂຕຍ ມື້ນີ້ເພິ່ນເຫັນແທ້ພີ່ນ້ອງ. ເປັນຈັ່ງໃດ ງາມຫຼາຍບໍ່ສອງອ້າຍນ້ອງ? ໂອ້ຍ ງາມຫຼາຍ. ງາມຫຼາຍເນາະ. ຕື່ນຕັນຫຼາຍຈົນຊິເວົ້າຍັງບໍ່ເປັນເນາະ. ແມ່ນ. ເອົາ ພີ່ນ້ອງ ຈັ່ງໃດກະຝາກກົດໄລກົດແຊແດ່ເດີພີ່ນ້ອງ ຊ່ອງເພິ່ນ ວິຖີຊີວິດໄທບ້ານ ພີ່ນ້ອງເອີຍ. ແບບເຮົາກັບທີມງານກັນລະພີ່ນ້ອງ ຝາກເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງ FC ບ່າວບຸນຕາ. ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນພີ່ນ້ອງ ຄລິບໜ້າມາພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າລາຕີສະຫວັດຜົມ ບາຍບາຍຄັບ ບາຍບາຍ. ເປັນຫຍັງມື້ນີ້ຄືສີເງົາໆ ໂຕກໍຈ່ອຍໆ ເປັນຫຍັງ? ຫຼາຍໃຈບໍ່ ຫຼືວ່າອົກຫັກ? ບໍ່ໄດ້ອົກຫັກກັບໃຜ ບໍ່ໄດ້ຫຼາຍໃຈ ແຕ່ວ່າເນັດຊິໝົດ. ເນັດຊິເບິດ. ເອີຍ ກໍເລີຍໂຕຈ່ອຍເນາະ. ນີ້ຄັບ ສາວລາວເຜົ່າໂຕຍ ພີ່ນ້ອງເອີຍ ເພິ່ນວ່າເນັດເບິດ ກໍເລີຍໂຕຈ່ອຍ ຄັນຕື່ມເນັດໂຕກໍຕຸ້ຍໜ້ອຍໜຶ່ງພີ່ນ້ອງ. ໄດ້ ອ້າຍຊິກັບກ່ອນເດີນ້ອງເດີ. ໂດຍ. ມື້ໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າບັນຊວນ. ບັນຊວນ. ບາຍບາຍ.